ສັດເປັນທີ່ຮຽບຮ້ອຍເນາະ ສຳລັບອັນເມນູລາບປາມື້ນີ້ທຸກຄົນເອີຍ ກັບເຂົ້າຕອນເຢັນທຸກຄົນ. ເບິ່ງຄືຊິບໍ່ເຜັດເນາະ ກິນໄປແລ້ວເຜັດຂະໜາດພີ່ນ້ອງ. ສຳລັບກັບເຂົ້າເຮົາສອງຄົນມື້ນີ້ທຸກຄົນເອີຍ ກໍນີ້ແຫຼະ ຊິມາລາບປາທຸກຄົນເອີຍ. ເມຍຂ້ອຍກໍເອົາອັນເນື້ອເອົາຫຍັງມັນອອກແລ້ວເນາະ ລອກນອກລອກໜັງອອກເປັນທີ່ຮຽບຮ້ອຍທຸກຄົນ. ກ່ອນອື່ນໝົດກໍນີ້ແຫຼະ ມາຂ້າງໝໍ້ຂ້າງໝໍ້ກ່ອນທຸກຄົນເອີຍ. ເຄື່ອງປອກເຄື່ອງປຸງລົງໄປເນາະ ເຄື່ອງຫອມຂອງເທດມັນແຫຼະທຸກຄົນເອີຍ. ໃສ່ໝາກຂາມປຽກໜ້ອຍໜຶ່ງ ແລ້ວກະຫົວຄິງໄຄ ຂ່າ ຕະໄຄເນາະທຸກຄົນເນາະ. ນີ້ແຫຼະກະຫຼັງຈາກນ້ຳເດືອດແລ້ວ ຂ້ອຍກໍເອົາປາລົງທຸກຄົນເອີຍ. ນ້ຳເດືອດນ້ຳຮ້ອນແລ້ວກໍເອົາປາລົງ ກໍມັນກໍຊິບໍ່ຄາວ ດັບຄາວໄປແດ່ທຸກຄົນເອີຍ. ນີ້ແຫຼະ ນີ້ເມຍຂ້ອຍກໍໄປຕະຫຼາດມາອີກທຸກຄົນ ໄປຊື້ຜອກຊື້ຜັກເນາະ ເພື່ອຊິເຮັດນີ້ແຫຼະ ເມນູຂອງເຮົາກໍລາບປາມື້ນີ້ທຸກຄົນ. ນີ້ເພິ່ນກໍໄປລ້າງຜອກລ້າງຜັກ ແລ້ວກໍມາຊອຍຜັກບົວຫົວຫອມຫັ້ນແຫຼະທຸກຄົນ. ເຮັດແບບວິຖີແບບກິນແບບຄືຢູ່ບ້ານເຮົາແຫຼະທຸກຄົນເອີຍ. ວ່າຊິແຊບບໍ່ແຊບກໍມາລຸ້ນເບິ່ງນຳກັນເນາະ. ສ່ວນວ່າຜັກບົວຫົວຫອມນີ້ເພິ່ນກໍຊອຍເນາະ ສ່ວນວ່າປານີ້ກໍຕອນເພິ່ນອັນນັ້ນ ຜັກເພິ່ນຍຳ ຂ້ອຍກໍບໍ່ໃຫ້ທຸກຄົນເຫັນດອກເນາະ ເພາະວ່າອັນນັ້ນ ຊ່ວງນັ້ນຂ້ອຍຍັງນອນຢູ່ທຸກຄົນ. ນີ້ແຫຼະ ຂ້ອຍມາຖ່າຍທຳທັນຕອນນີ້ເນາະ ຕອນເພິ່ນເຮັດແລ້ວທຸກຄົນເອີຍ. ນີ້ ສ່ວນວ່ານ້ຳຊອກ ນ້ຳຊຸບ ນ້ຳຕົ້ມເຮົາກໍນີ້ແຫຼະ ເຮົາກໍຫຼັງຈາກມັນເຢັນແລ້ວກໍນີ້ທຸກຄົນເອີຍ ເມຍຂ້ອຍຊິເຕີມຕະຫຼອດເນາະ ເວລາລາວອັນນັ້ນນະ ເວລາລາວຄົນແລ້ວກໍແຮ່ງຄົນແຮ່ງຂຶ້ນເນາະ. ສຳລັບລາບປານີ້ກະ ເຮົາເຮັດກິນສອງຄົນນີ້ກະຊິໃສ່ລູກໂດດນຳເດີທຸກຄົນເດີ. ນີ້ ລູກໂດດນຳອີກເນາະ ຂ້ອຍຊິຊອຍໃສ່ເລີຍ ໃຫ້ເມຍຂ້ອຍຊອຍໃສ່ເລີຍເນາະ. ຫຼັງຈາກຄົນໄດ້ທີ່ແລ້ວ ຂ້ອຍກະຊິບອກເມຍຂ້ອຍວ່າເອົາໜຽວໆແຂນໆແດ່ເນາະ ສຳລັບລາບປາກິນສອງຄົນນີ້. ລາບປາມື້ນີ້ບອກໄດ້ເລີຍວ່າສຸດຍອດທຸກຄົນເອີຍ. ນີ້ແຫຼະນີ້ ກະເສັດເປັນທີ່ຮຽບຮ້ອຍເນາະທຸກຄົນເອີຍ. ຄຳແລກແຫກໝານນີ້ ໃສ່ລູກໂດດໄປພ້ອມນີ້ທຸກຄົນນີ້ ໂອ້ຍ ແຊບເປັນແຊບພີ່ນ້ອງເອີຍ. ນີ້ແຫຼະ ກັບເຂົ້າມື້ນີ້ເນາະ ບອກໄດ້ເລີຍສຸດຍອດ.